ປັນຫຍັງ ເອົາ ເປັນຫຍັງຄືຖ່າຍບໍ່ໄດ້? ແມ່ນ ເປັນຫຍັງຄືບໍ່ຢຸດກ່ອນ? ວັດຖຸສິ່ງຂອງຂອງເຮົາເດ. ເຮົາຖ່າຍເຂົ້າຂອງເຮົາເດ ທີ່ຖ່າຍເດ ຕົກເຮຍເສຍຫາຍເດ. ໂອ້ ກໍຕ້ອງລົງເຟສໝົດແຫຼະເນາະ. ມີຫຍັງປະຊາຊົນນັ້ນຢູ່ຈັກກີ່ປີແລ້ວ. ມາເບິ່ງເດີພີ່ນ້ອງເດີ ມາເບິ່ງເດີ ຄວາມຍຸຕິທຳບໍ່ມີບໍ່? ເອົາຊັ້ນນັ້ນ ຕຳຫຼວດກະສັ່ງເຂົາເຈົ້າຢຸດກ່ອນ ແລ້ວຊິມາເຮັດຂອງປະຊາຊົນຈັ່ງຊີ້ໄດ້ຈັ່ງໃດ? ຊັ້ນເຮົາກະໄລຟ໌ສົດຢູ່ຈັ່ງຊີ້ແຫຼະ. ຕຳຫຼວດກະມີໜ້າທີ່ ຕຳຫຼວດກະສັ່ງເຂົາເຈົ້າຢຸດກ່ອນແມ້. ເພິ່ນກະລົມຢູ່ ເສຍຫາຍທຸກອັນກະຮັບຜິດຊອບເດີ. ບໍ່ໂຈະ ຂ້ອຍກະເຮັດຈັ່ງຊີ້ແຫຼະ. ມາເດີພີ່ນ້ອງເດີ ເບິ່ງເດີ ຄວາມຍຸຕິທຳບໍ່ມີເດີ. ຄວາມຍຸຕິທຳຢູ່ທາງໃດເນາະ? ຫຼາຍມຸມຫຼາຍກ້ອງ. ມາເດີ ມາເບິ່ງເດີ ມາຂົນເຄື່ອງອັນຢູ່ຮ້ານນາງຫວັນ ມາຂົນເຄື່ອງຢູ່ບ້ານປະຊາຊົນເດີ ຢູ່ບ້ານຈັນສະຫວ່າງເດີ. ເຈ ຖ່າຍໂລດເຈ ເຂົາເຈົ້າມາບຸກລຸກຮ້ານເຮົາເນາະ. ເອົາ ແລ້ວເປັນຫຍັງຄືໄລຟ໌ສົດບໍ່ໄດ້? ບໍ່ມີ ໂລກອອນລາຍມັນແຮ່ງຮຽນ ໂດຍ ເອົາ ເຮົາກະ ໂດຍ ດຽວຊິຢຸດແລ້ວ. ເຮົາກໍສັ່ງຢຸດກ່ອນ ຢ່າງແຮງເຮົາອອກມາຈັ່ງຊີ້ ເອົາໄວ້ກໍມີມູນຄ່າໃດ໋. ເອົາ ບໍ່ເຮັດແລ້ວເປັນຫຍັງຄືບໍ່ສັ່ງເຂົາເຈົ້າຢຸດຊັ້ນນະ? ເປັນຫຍັງຄືບໍ່ສັ່ງເຂົາເຈົ້າຢຸດ? ຄືເຮັດກັບປະຊາຊົນຈັ່ງຊີ້ຊັ້ນນະ? ເຈົ້າເປັນປະຊາຊົນຈັກຊີວິດຢູ່ນີ້ນະ ເປັນຫຍັງຄືເຮັດແບບນີ້? ມາເບິ່ງເດີພີ່ນ້ອງເດີ ຢູ່ບ້ານຈັນສະຫວ່າງເດີ. ຄວາມຍຸຕິທຳບໍ່ມີບໍ່ດຽວນີ້ນະ? ປະຊາຊົນນີ້ກະເດືອດຮ້ອນຄືກັນ. ຢ່າໃຫ້ຂົນສົ່ງຕົກແຕກເສຍຫາຍຢ່າງເດັດຂາດ. ຜູ້ໃດເຫັນລະວັງລົດ. ມາເບິ່ງເດີ ຜູ້ໃດເຂົ້າມາເບິ່ງກົດໄລກົດແຊເດີ. ໃຜເຂົ້າມາເບິ່ງກົດໄລກົດແຊແດ່ເດີ. ໃຜເຂົ້າມາເບິ່ງຢ່າລືມກົດໄລກົດແຊຫຼາຍໆເດີ. ເອົາ ສາວໄຊຈັດໃຫ້ແດ່. ເອົາເບິ່ງເດີນີ້ເດີ ທາງອັນທາງເທິງນີ້ນະ ມາເບິ່ງຊ່ອຍແດ່ນີ້ນະ ນີ້. ຈົ້າມາມ້າງເຮືອນປະຊາຊົນນີ້ນະ ຢູ່ບ້ານຈັນສະຫວ່າງເດີນີ້ເດີ ເບິ່ງເອົາ ຫາຄວາມຍຸຕິທຳໃຫ້ແດ່. ຜູ້ໃດເຂົ້າມາກົດໄລກົດແຊໃຫ້ແດ່ເດີ ແຊໄປໃຫ້ແດ່ ແຊໄປໃຫ້ຂັ້ນເທິງເພິ່ນເຫັນນຳແດ່ນີ້ນະ ວ່າປະເທດລາວນີ້ເປັນຈັ່ງໃດ ຄົນລາວແທ້ໆກໍຂ້າຄົນລາວເນາະ. ເຈົ້າໜ້າທີ່ຊີ້ແຈງເຫດການຍົກຍ້າຍ ແລະ ຂົນເຄື່ອງອອກຈາກຮ້ານຂອງປະຊາຊົນຢູ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ວັນທີ 4 ກໍລະກົດ 2025 ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຊີ້ແຈງກ່ຽວກັບການລົງປະຕິບັດຄຳພິພາກສາຂອງສານ ຄັ້ງວັນທີ 2 ກໍລະກົດ 2025 ທີ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນວ່າ ອີງຕາມສຳນວນຄະດີແພ່ງເລກທີ 133/ຂຕ ລົງວັນທີ 3 ມີນາ 2004 ຄຳພິພາກສາຂອງສານປະຊາຊົນສູງສຸດສະບັບເລກທີ 07-09/ຄສພຂລ ລົງວັນທີ 24 ມັງກອນ 2007 ຄະດີລະຫວ່າງນາງ ວອນມີລາ ໂຈດ, ທ້າວ ບຸນມີ, ທ້າວ ບຸນລ້ວນ, ນາງ ຫວັນ, ທ້າວ ສີສະຫວັດ, ທ້າວ ເກົາຟູ, ທ້າວ ແກ້ວບຸນທຳ, ທ້າວ ບຸນທີມ, ທ້າວ ກ່ຳ, ທ້າວ ວຽງຄຳ, ທ້າວ ສົມບູນ, ທ້າວ ປ້ອມ ຈຳເລີຍ ເລື່ອງທວງໃຫ້ຍົກຍ້າຍອອກຈາກທີ່ດິນ. ຄະດີດັ່ງກ່າວ, ສານປະຊາຊົນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ລົງຄຳຕັດສິນສະບັບເລກທີ 185/ຂຕພ ລົງວັນທີ 31 ສິງຫາ 2004. ສານປະຊາຊົນນະຄອນຫຼວງວຽງຈັນຂັ້ນອຸທອນ ໄດ້ພິພາກສາສະບັບເລກທີ 09/ອທພ ລົງວັນທີ 16 ສິງຫາ 2005 ແລະ ສານປະຊາຊົນສູງສຸດໄດ້ພິພາກສາສະບັບເລກທີ 07-09/ຄສພຂລ ລົງວັນທີ 24 ມັງກອນ 2007 ເຊິ່ງມີເນື້ອໃນບອກວ່າ ໜຶ່ງ ໃຫ້ພວກຈຳເລີຍຈຳນວນ 11 ຄອບຄົວ ຍົກຍ້າຍອອກຈາກທີ່ດິນຂອງໂຈດ. ສອງ ໃຫ້ໂຈດມອບທີ່ດິນຈຳນວນ 20 ຄູນ 20 ແມັດ ໃຫ້ແກ່ທ້າວ ບຸນມີ ຈຳເລີຍ. ສາມ ໃຫ້ພວກຈຳເລີຍທົດແທນເງິນວາງສານຈຳນວນ 520,000 ກີບ ຄືນໃຫ້ແກ່ໂຈດ. ສີ່ ໃຫ້ພວກຈຳເລີຍຈ່າຍເງິນຄ່າອາກອນລັດຈຳນວນ 100,000 ກີບ ພ້ອມທັງຮັບຜິດຊອບຄ່າໃຊ້ຈ່າຍຕ່າງໆ ໃນເວລາຈັດຕັ້ງປະຕິບັດຄຳຕັດສິນຂອງສານຈົນສຳເລັດ. ພາຍຫຼັງຄຳພິພາກສາຂອງສານໃຊ້ໄດ້ເດັດຂາດແລ້ວ, ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ໄດ້ຮຽກໂຈດ ແລະ ພວກຈຳເລີຍເຂົ້າມາຮັບຊາບຄຳຕັດສິນ ແລະ ຄຳພິພາກສາຂອງສານ, ແຕ່ພວກຈຳເລີຍແມ່ນບໍ່ເຫັນດີປະຕິບັດ. ກອງປະຕິບັດຄຳຕັດສິນຂອງສານໄດ້ອອກຄຳສັ່ງຍົກຍ້າຍເລກທີ 23/ຫຈສ ລົງວັນທີ 13 ກໍລະກົດ 2007 ແລະ ອອກແຈ້ງການໃຫ້ຍົກຍ້າຍອອກດ້ວຍຕົນເອງຫຼາຍຄັ້ງ, ແຕ່ພວກຈຳເລີຍ ແລະ ຜູ້ຢູ່ອາໄສບໍ່ຍອມປະຕິບັດ, ຈຶ່ງໄດ້ສົມທົບກັບຄະນະກຳມະການທີ່ກ່ຽວຂ້ອງ ລົງສຶກສາອົບຮົມພວກຈຳເລີຍ ເພື່ອໃຫ້ປະຕິບັດຄຳຕັດສິນຂອງສານ ນັບແຕ່ປີ 2007 ຫາປີ 2025 ຫຼາຍກວ່າ 20 ຄັ້ງ ແລະ ມີສີ່ຄອບຄົວທີ່ເຫັນດີຍົກຍ້າຍອອກຕາມຄຳພິພາກສາຂອງສານ. ໂຈດໄດ້ມີນະໂຍບາຍ ເຊິ່ງບໍ່ນອນຢູ່ໃນຄຳພິພາກສາຂອງສານໃຫ້ແຕ່ລະຄອບຄົວທີ່ເຫັນດີຍົກຍ້າຍອອກດ້ວຍຕົນເອງຄື ທີ່ດິນ 13 ຄູນ 21 ແມັດ ແລະ ເງິນຈຳນວນ 10 ລ້ານກີບ, ເຊົ່າເຮືອນໃຫ້ຢູ່ຊົ່ວຄາວ 6 ເດືອນ, ພ້ອມທັງຊ່ວຍຂົນເຄື່ອງຕ່າງໆໃຫ້ໄປຢູ່ບ່ອນໃໝ່. ສ່ວນຄອບຄົວທີ່ບໍ່ເຫັນດີປະຕິບັດ ໄດ້ຮຽກຮ້ອງຄ່າຊົດເຊີຍເປັນເງິນ 200,000 ໂດລາ, 2 ລ້ານບາດ, 1 ລ້ານບາດ, 600,000 ບາດ, ແຕ່ໂຈດບໍ່ສາມາດໃຫ້ໄດ້ຕາມການຮ້ອງຂໍ. ນີ້ກໍສະແດງວ່າພວກຈຳເລີຍຮັບຮູ້ຄຳພິພາກສາຂອງສານ ແຕ່ບໍ່ຍອມປະຕິບັດ. ພວກຈຳເລີຍໄດ້ຂຽນຄຳຮ້ອງຂໍຮື້ຟື້ນຫາອົງການໄອຍະການປະຊາຊົນສູງສຸດ ແລະ ຄຳຮ້ອງຂໍຄວາມເປັນທຳຫາພາກສ່ວນກ່ຽວຂ້ອງ ແລະ ພາກສ່ວນດັ່ງກ່າວໄດ້ມີຄຳຕົກລົງ, ໜັງສືແຈ້ງການ ແລະ ໜັງສືຕອບພວກກ່ຽວຄື ໜຶ່ງ ອົງການໄອຍະການປະຊາຊົນສູງສຸດ ໄດ້ມີໜັງສືສະເໜີໃຫ້ສືບຕໍ່ປະຕິບັດສະບັບເລກທີ 118/ອອປສ ລົງວັນທີ 23 ທັນວາ 2019 ໃຫ້ສຳເລັດຕາມລະບຽບກົດໝາຍ ແລະ ຄຳຕົກລົງບໍ່ຮື້ຟື້ນຄະດີສອງຄັ້ງ ຕາມຄຳຕົກລົງເລກທີ 079/ອອປສ ລົງວັນທີ 23 ກໍລະກົດ 2021 ສະບັບເລກທີ 148/ອອປສ ລົງວັນທີ 28 ພຶດສະພາ 2024. ສອງ, ພາກສ່ວນທີ່ໄດ້ຮັບຄຳຮ້ອງຂໍຄວາມເປັນທຳຂອງພວກຈຳເລີຍ ເປັນຕົ້ນ ສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກ ໄດ້ມີໜັງສືແຈ້ງມາຍັງກະຊວງຍຸຕິທຳ ໃຫ້ສືບຕໍ່ຈັດຕັ້ງປະຕິບັດຄຳພິພາກສາຂອງສານປະຊາຊົນສູງສຸດເລກທີ 07-09/ຄສພຂລ ລົງວັນທີ 24 ກໍລະກົດ 2007 ໃຫ້ສຳເລັດຕາມລະບຽບກົດໝາຍ. ສາມ, ກະຊວງຍຸຕິທຳໄດ້ມີໜັງສືແຈ້ງຕອບຄຳຮ້ອງຂອງພວກຈຳເລີຍສະບັບເລກທີ 132/ຫກ ລົງວັນທີ 23 ມັງກອນ 2025 ໃຫ້ປະຕິບັດຕາມຄຳພິພາກສາຂອງສານເລກທີ 07-09/ຄສພຂລ ລົງວັນທີ 24 ມັງກອນ 2007 ຂອງສານປະຊາຊົນສູງສຸດໃຫ້ສຳເລັດຕາມຂັ້ນຕອນ ແລະ ນຳໃຊ້ມາດຕະການຕາມລະບຽບກົດໝາຍທີ່ໄດ້ກຳນົດໄວ້ຢ່າງຖືກຕ້ອງ ແລະ ເຂັ້ມງວດ. ສີ່, ກອງປະຕິບັດຄຳຕັດສິນຂອງສານໄດ້ລາຍງານຂັ້ນເທິງ ແລະ ການຈັດຕັ້ງຕ່າງໆທີ່ກ່ຽວຂ້ອງເພື່ອຮັບຮູ້ ແລະ ຄວາມເປັນເອກະພາບໃນການນຳໃຊ້ມາດຕະການຕໍ່ພວກຈຳເລີຍ ແລະ ຜູ້ອາໄສຢູ່ດິນບ່ອນຂັດແຍ່ງກັນນັ້ນ ຕາມໃບຕາດິນເລກທີ 1201 ລົງວັນທີ 6 ສິງຫາ 2008 ອອກຊື່ນາງ ວອນມີລາ. ປັດຈຸບັນມີຄອບຄົວເຂົ້າມາຢູ່ດິນບ່ອນຂັດແຍ່ງທັງໝົດ 17 ຄອບຄົວ ອາໄສຢູ່ ແລະ ຄ້າຂາຍ. ຫ້າ, ຄ້າງວັນທີ 29 ພຶດສະພາ 2025 ກອງປະຕິບັດຄຳຕັດສິນຂອງສານໄດ້ສົມທົບກັບອົງການໄອຍະການນະຄອນຫຼວງວຽງຈັນ, ປກສ ນະຄອນຫຼວງວຽງຈັນ, ອົງການປົກຄອງເມືອງ, ປກສ ເມືອງ, ປກສ ກຸ່ມບ້ານ, ອຳນາດການປົກຄອງບ້ານຈັນສະຫວ່າງ ເມືອງສີໂຄດຕະບອງ ສຶກສາອົບຮົມຈຳນວນ 17 ຄອບຄົວທີ່ອາໄສຢູ່ທີ່ດິນບ່ອນຂັດແຍ່ງ ໃຫ້ຍົກຍ້າຍອອກຕາມຄຳພິພາກສາຂອງສານ. ຫົກ, ໃນຄ້າງວັນທີ 3 ມິຖຸນາ 2025 ໄດ້ອອກແຈ້ງການອີກເປັນສະບັບສຸດທ້າຍ ເພື່ອໃຫ້ພວກຈຳເລີຍ ແລະ ບຸກຄົນທີ່ອາໄສຢູ່ດິນຍົກຍ້າຍອອກ. ໄດ້ເປີດກອງປະຊຸມປຶກສາຫາລືຄວາມເປັນເອກະພາບກ່ອນຈະລົງຍົກຍ້າຍ ແລະ ໃນວັນທີ 24 ມິຖຸນາ 2025 ໄດ້ສົມທົບກັບຄະນະກຳມະການທີ່ກ່ຽວຂ້ອງ ລົງສຶກສາອົບຮົມ ພ້ອມທັງແຈ້ງແຕ່ລະຄອບຄົວຍົກຍ້າຍດ້ວຍຕົນເອງ ກ່ອນວັນທີ 2 ກໍລະກົດ 2025 ແຕ່ພວກຈຳເລີຍ ແລະ ບຸກຄົນທີ່ອາໄສຢູ່ດິນຍັງບໍ່ຍອມປະຕິບັດ ແລະ ມີການຂັດຂວາງດ້ວຍວິທີການຕ່າງໆ. ເຫັນວ່າຄະດີດັ່ງກ່າວໄດ້ແກ່ຍາວມາເປັນເວລາ 20 ກວ່າປີ. ສະນັ້ນ, ໃນວັນທີ 2 ກໍລະກົດ 2025 ກອງປະຕິບັດຄຳຕັດສິນຂອງສານໄດ້ສົມທົບກັບຄະນະກຳມະການພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ອົງການໄອຍະການນະຄອນຫຼວງວຽງຈັນ, ປກສ ນະຄອນຫຼວງວຽງຈັນ, ອົງການປົກຄອງເມືອງ, ປກສ ເມືອງ, ປກສ ກຸ່ມບ້ານ, ອຳນາດການປົກຄອງບ້ານຈັນສະຫວ່າງ ລົງຍົກຍ້າຍຕົວຈິງ. ມີບາງຄອບຄົວໃຫ້ການຮ່ວມມືໃນການຍົກຍ້າຍ, ບາງຄອບຄົວບໍ່ຍອມ ແລະ ໄດ້ຖ່າຍຮູບ, ຖ່າຍວິດີໂອລົງສື່ສັງຄົມອອນລາຍ ເພື່ອວິພາກວິຈານບິດເບືອນກັບຄວາມເປັນຈິງ, ເຮັດໃຫ້ສັງຄົມມີຄວາມເຂົ້າໃຈຜິດ. ສະນັ້ນ, ກອງປະຕິບັດຄຳຕັດສິນຂອງສານຈຶ່ງໄດ້ຊີ້ແຈງຕໍ່ການຈັດຕັ້ງພັກລັດ, ອົງການຈັດຕັ້ງສັງຄົມ, ປະຊາຊົນຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ການຈັດຕັ້ງປະຕິບັດຄຳພິພາກສາຂອງສານ ແລະ ການນຳໃຊ້ມາດຕະການຕາມກົດໝາຍ. ກ່ຽວກັບການປະຕິບັດຄຳພິພາກສາຂອງສານໃນສ່ວນທີ່ຍັງບໍ່ທັນໄດ້ສຳເລັດ, ກອງປະຕິບັດຄຳຕັດສິນຂອງສານຈະໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ສືບຕໍ່ປະຕິບັດຍົກຍ້າຍໃຫ້ສຳເລັດຕາມຄຳພິພາກສາຂອງສານ.